ລັອກອິນເຂົ້າມາແລ້ວກໍມາ e-service ນີ້ ແລ້ວກໍແຈ້ງມອບອາກອນ. ເຮົາກໍມາເພີ່ມ ແຈ້ງມອບອາກອນມູນຄ່າເພີ່ມນີ້ກ່ອນເນາະ ເພີ່ມໃໝ່ ເລື່ອນລົງມາແລ້ວມາເພີ່ມໃໝ່ນີ້. ໃນເດືອນ ແຈ້ງມອບອາກອນໃນເດືອນໃດກໍມາເລືອກເອົາ ເດືອນ 7 15 ຈະຂຶ້ນຊື່ ຂຶ້ນຕົວເລກອາກອນເທົ່ານີ້ ແລ້ວກໍຂຶ້ນຊື່ບໍລິສັດ. ເລື່ອນລົງມາມັນຈະມີສ່ວນອອກກັບສ່ວນເຂົ້າ ສ່ວນອອກກັບສ່ວນເຂົ້າເນາະ ເຮັດສ່ວນອອກກ່ອນ ເພີ່ມ ບວກ ເລກອາກອນ ກັອບປີ້ມາໃສ່ ເອັນເຕີ ຊື່ຈະຂຶ້ນມາ ໃສ່ເລກທີ່ ວັນທີແຈ້ງມອບ ໄດ້ກໍໄດ້ ສີ່ ເລື່ອນລົງ ຕ້ອງໄດ້ໃສ່ຂໍ້ມູນເງິນ ໃສ່ສູນມັນຈະບໍ່ອອກ. ຢືນຢັນ. ອັນນີ້ສ່ວນອອກ ແລະ ສ່ວນເຂົ້າ. ສ່ວນເຂົ້າພາຍໃນ ກົດບວກ ຢ່າມາມົວ ຢ່າມາມົວ. ດູ ແປະດູຕົງນັ້ນນະ. ສ່ວນເຂົ້ານີ້ຕ້ອງໄດ້ໃສ່ຕົວເລກອາກອນຂອງບໍລິສັດອື່ນ. ຕົວຢ່າງເນາະ ຈະຂຶ້ນມາແລ້ວເຮົາກໍມາໃສ່ເລກທີ່ ວັນທີແຈ້ງມອບ ແມ່ນຫຍັງ ໃສ່ມູນຄ່າຄືກັນ. ນີ້ຄືເງິນສົດ ຢືນຢັນ. ຈາກນັ້ນເລື່ອນລົງມາລຸ່ມໆ ບັນທຶກ. ໂອເຄ ຖືວ່າສຳເລັດ ແຈ້ງມອບອາກອນມູນຄ່າເພີ່ມ.